ມີລາວແມ່ນບໍ່? ບັດນີ້ຍັງວ່າອັນເພິ່ນໄປກວດເລືອດ ກວດຢູ່ໂຮງໝໍທະຫານເຮົານີ້ແຫຼະ ເພິ່ນເດີນທາງຢູ່ຂວາເຮືອນນີ້ ດີໃຈຢູ່ຄອບຄົວ ໄປກວດຢູ່ໂຮງໝໍນັ້ນມາແລ້ວ ເອົາຜົນກວດໃຫ້ເພິ່ນເບິ່ງ ເພິ່ນກໍວ່າເລືອດກໍປົກກະຕິ ບໍ່ເປັນຫຍັງ ກະດົກຂໍ້ນີ້ກໍບໍ່ມີ. ຍ່າງລຸກແລ່ນໄດ້ລະດຽວນີ້. ທຳມະດາແຕ່ກ່ອນບໍ່ທັນໄດ້ກິນຫັ້ນ ເຮົາກິນໄກ່ນີ້ ກິນມື້ເຊົ້າມື້ແລງກໍເອົາເລື່ອງບໍ່ໄດ້ ເຈັບຂໍ້ເຈັບນັ້ນ ໂອ້ຍ ບໍ່ຮູ້ແນວຊິຢູ່ແລ້ວ. ດຽວນີ້ກໍວ່າກິນທົດລອງ ກໍວ່າແມ່ນໄດ້ໄກ່ ບໍ່ປວດຕິ? ບໍ່. ໂອ້ ປວດກໍພໍແຕ່ຮູ້ສຶກໜ້ອຍໜຶ່ງແລ້ວກໍແລ້ວ. ຊັ້ນມາເບິ່ງແລ້ວ ໂອ້ ຖືກແລ້ວຢາຕົວນີ້ ເພາະວ່າແມ່ກໍວ່າຊິລົງແມ່ ແລ້ວກໍກິນມັນກໍງ່າຍ ເຈັບ. ຖືວ່າອີ່ພໍ່ນີ້ມີເລື່ອງຂອງມະເຮັງລຳໄສ້ເນາະ ແມ່ນ ກັບປະດົງນຳ. ໂອ້ ຕອນນີ້ປະດົງກໍຫາຍເລີຍ. ປະດົງກໍຫາຍ. ຕອນນີ້ບໍ່ປວດບໍ່ເຄືອງ ຍ່າງສະບາຍລະ. ບໍ່ເປັນ. ມີລອງກິນໄກ່ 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 ກິນໄກ່ກໍບໍ່ເປັນຫຍັງແລ້ວດຽວນີ້. ລອງວິຊາ ແຕ່ຢ່າສຸໄປລອງຊີ້ນງົວ ຢ່າໄປລອງເອົາໄປ ຊ່ວງນີ້ໂອ້ ໄປຂາຍ ລອງໂຄງ ແລ້ວພໍ່ໄດ້ຫາມາຖືວ່າ ໄປວິພາດອັນໄປລອງ ເພິ່ນເປັນຫ່ວງວ່າເຈົ້າກໍໝູເນາະ ຕົ້ມຊີ້ນໝູຊີ້ນນັ້ນນະ ເພາະວ່າເຮົາເປັນຜູ້ໃຫຍ່ກວ່າໝູເດ້ ອັນນັ້ນ ທາງຝ່າຍຍິງອັນນັ້ນ ແຕ່ຊີ້ນຄວາຍປີ້ງມາໃຫ້ກິນ ແຕ່ກິນເລັກໆນ້ອຍໆ ພໍເປັນພິທີອັນນັ້ນ. ວ່າລຸກຂຶ້ນມາແລ້ວ ບໍ່ຢາກຄັກປານໃດໄດ້ທ້ອງ ມັນເວົ້າຄວາມວິນຍານວ່າ ມັນຖ່າຍຫັ້ນແຫຼະ ມັນບໍ່ໄດ້ຖ່າຍ ມັນເປັນລັກສະນະເປັນນ້ຳ ເປັນເລືອດ ເປັນຫຍັງ ເປັນ